ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະໄປຫາແນວກິນມາເຮັດແນວກິນກິນຕອນແລງໃຫ້ທຸກຄົນເບິ່ງເດີ. ກໍຄືຕົກມາມື້ນີ້ຈອຍບໍ່ຮູ້ຊິຖ່າຍອີ່ຫຍັງເລີຍນະ, ຕອນເຊົ້າຕອນສວຍຈອຍແມ່ນບໍ່ໄດ້ຖ່າຍຄລິບ ເພາະວ່າຈອຍບໍ່ຮູ້ຊິຖ່າຍອີ່ຫຍັງ. ແຕ່ຕົກແລງມາຈອຍຮູ້ສຶກວ່າ ມື້ແລງເຮົາກໍໜ້າຈະບໍ່ມີຫຍັງກິນ ກໍເລີຍຕ້ອງເຂົ້າປ່າເຂົ້າເມືອໃນສວນຢາງພາລາ ເພື່ອໄປຫາແນວກິນຢູ່ໃນສວນຢາງພາລາເດີທຸກຄົນ. ກໍຄືຈະມາເລາະຫາຕີເອົາຍອດຫວາຍຢູ່ໃນສວນຢາງພາລາ ຂຶ້ນພູມາກວ່າຈະຮອດໃນບ່ອນຈຸດໝາຍທີ່ເຮົາຈະກຽມຕັດເອົາຍອດຫວາຍ ຄືດົນເຕີບ ແລ້ວກໍຍ່າງຂຶ້ນມາຈົນໂຄດເມື່ອຍທຸກຄົນ ເພາະວ່າຍ່າງຂຶ້ນຍ່າງລົງຖ່າຍຄລິບພ້ອມແບບນີ້ນະ. ອັນນີ້ສວນຢາງພາລາແມ່ນຂອງພໍ່ແມ່ຈອຍເດີ, ມັນອາຍຸໄດ້ 4 ປີ ຈະເຂົ້າ 5 ປີແລ້ວ ຕົ້ນຢາງພາລາ. ແຕ່ວ່າມານີ້ຈອຍກໍຈະຕ້ອງມາເລາະຫາຕັດເອົາຍອດຫວາຍຢູ່ໃນສວນຢາງພາລາ ເພື່ອຈະໄວ້ໄປເຮັດແຈ່ວກິນມື້ແລງເດີທຸກຄົນ. ອັນນີ້ຈະເປັນຍອດຫວາຍເດີ, ຢູ່ບ້ານຈອຍຈະ ຍອດຫວາຍຈະເປັນຊະນິດນີ້ແຫຼະທຸກຄົນ, ມີໜາມຫຼາຍ ແຕ່ວ່າຈະ ລົດຊາດມັນຈະຫວານແຮງ ບໍ່ໄດ້ຂົມເດີ. ຍອດຫວາຍຢູ່ບ້ານຈອຍນະ ຍອດຫວາຍບ້ານຈອຍຈະຫວານໆນະທຸກຄົນ ຄືແຊບແຮງ. ແຕ່ວ່າຍອດຫວາຍດຽວນີ້ມັນຄ່ອນຂ້າງຫາກິນຍາກເລີຍນະທຸກຄົນ, ຢູ່ໃນປ່າມັນຈະບໍ່ຄ່ອຍມີເດີ, ສ່ວນຫຼາຍມັນຈະຢູ່ໃນສວນ ເພາະວ່າຢູ່ໃນສວນທີ່ດິນຂອງເຮົາ ເຮົາມັນຈະ ຈົ່ງມັນໄວ້ເພື່ອໄວ້ກິນຍອດມັນແບບນີ້ນະ. ກວ່າມັນຈະອອກຍອດມາໃຫ້ເຮົາໄດ້ກິນນີ້ກໍໃຊ້ເວລາຫຼາຍປີເຕີບ, ຕັ້ງແຕ່ມັນເລີ່ມອອກມາກໍໃຊ້ເວລາປະມານ 2 ຫາ 3 ປີ ເຮົາຈັ່ງຈະສາມາດຕັດເອົາຍອດມັນມາກິນໄດ້ທຸກຄົນ, ເພາະວ່າມັນບໍ່ໄດ້ໃຫຍ່ໄວຂະໜາດນັ້ນນະ, ມັນໂຄດດົນນະ ກວ່າມັນຈະໃຫຍ່ຂຶ້ນມາໃຫ້ເຮົາໄດ້ກິນຍອດຫວາຍແຕ່ລະຍອດນີ້. ຈອຍກໍຈະເອົາໄປແບບວ່າ ຈອຍກໍຈະເອົາໄປສະເພາະຈອຍຈະກິນແລງນີ້ທຸກຄົນ, ຈອຍກໍຊິບໍ່ເອົາຫຼາຍເດີ ເພາະຢ່າງວ່າແຫຼະ ມັນມີບໍ່ໄດ້ຫຼາຍ ມີໜ້ອຍ. ຄັນວ່າຈອຍໄປຫຼາຍ ດຽວມື້ໜ້າມາເຮົາກໍບໍ່ມີແນວກິນແບບນີ້ນະ, ມັນກວ່າມັນຊິເຍີຂຶ້ນມາກໍຄືຢ່າງວ່າແຫຼະ ໃຊ້ເວລາຫຼາຍປີເຕີບ. ເພາະສະນັ້ນເຮົາກໍເລີຍຕ້ອງເອົາແບບຄ່ອຍຢອມເອົາ ເອົາເທື່ອເລັກເທື່ອໜ້ອຍເອົາ, ເຮົາຢາກກິນຕອນໃດກໍມາເອົາແບບເລັກໆນ້ອຍໆເອົາ. ຄັນເຮົາເອົາໄປຫຼາຍ ດຽວມັນກໍໝົດ ດຽວມື້ໜ້າເຮົາກໍບໍ່ມີແນວຊິກິນແບບນີ້ນະທຸກຄົນ. ເຮົາກໍເລີຍເອົາໜ້ອຍດຽວເອົາກໍພໍແບບນີ້ນະ ເພາະວ່າຈອຍຈະເອົາໄປກິນຄົນດຽວເດ້. ຈອຍນອນນາເດີ ອັນນີ້ນະ ຄືແບບວ່ານອນນາຄົນດຽວທຸກມື້ ກໍເລີຍແບບມາຫາແນວກິນກິນເອງແບບນີ້ນະ. ອັນນີ້ຈອຍກໍຄືເອົາມາຍອດສຸດທ້າຍທຸກຄົນ, ຈອຍເອົາພຽງຫ້າຍອດກໍພໍເດ້ ເພາະວ່າຢ່າງວ່າແຫຼະ ເອົາຫຼາຍມັນກໍຊິໝົດ. ອີກຢ່າງຫ້າຍອດນີ້ເອົາໄປແຈ່ວນີ້ກໍເຫຼືອກິນແລ້ວສຳລັບເຮົາຄົນດຽວແບບນີ້. ເຮົາກໍຕັດມາ ເຮົາກໍເຊາະໜາມມັນອອກເລື້ອຍໆ ຈົນກວ່າໜາມມັນຊິໝົດເດີ. ສຳລັບຈອຍ ເພາະວ່າຈອຍຄັນບໍ່ອອກໜາມແລ້ວ ຈອຍບໍ່ຊ່າງຊິໃສ່ຖົງ ຢ້ານມັນຊິເກາະຂາ. ຫຼັງຈາກນີ້ກໍຄືແລ້ວມາລຽບຮ້ອຍທຸກຄົນ, ຕັດພາບມາຍັງຕອນແລງເລີຍ. ຕົກແລງມາຢາກກິນເຂົ້າແລ້ວ ນີ້ກໍຄືກຽມມາເຮັດແນວກິນ ຈະກິນເຂົ້າເລີຍ ກໍຈະຕ້ອງດັງໄຟເພື່ອກຽມຈະໜຶ້ງເຂົ້າກ່ອນເດີ. ເຮັດແນວກິນກິນຕອນແລງ ເຮົາກໍຈະຕ້ອງດັງໄຟເພື່ອກຽມໜຶ້ງເຂົ້າກ່ອນ. ໜຶ້ງເຂົ້າມື້ນີ້ຈອຍກໍຄືຈະເຮັດແບບງ່າຍໆທຸກຄົນ, ພຽງແຕ່ອຸ່ນເຂົ້າເຢັນເອົາເດີ ເພາະວ່າເຂົ້າທີ່ຈອຍບໍ່ໄດ້ໝາເອົາໄວ້ ຈອຍມີເຂົ້າເຢັນທີ່ເຮົາກິນເຫຼືອມື້ເຊົ້າຫຼາຍແຮງ ຈອຍກໍເລີຍວ່າ ບໍ່ຕ້ອງໝາເຂົ້າດອກ ອຸ່ນເຂົ້າເຢັນເອົາແບບນີ້ນະ. ຫຼັງຈາກນີ້ເຮົາກໍຄືແບບພະຍາຍາມດັງໄຟໃສ່ ຜ່ານໄປດົນສັກພັກໜຶ່ງ ເຂົ້າເຮົາກໍຄືເລີ່ມໜ້າຈະສຸກແລ້ວທຸກຄົນ, ເຮົາກໍຄືຈະປົງເພື່ອເທົາເດີ. ຫຼັງຈາກນີ້ເຂົ້າສຸກລຽບຮ້ອຍ ກໍຄືເທົາເຂົ້າເອົາໃສ່ແອບໄວ້ທຸກຄົນ. ຫຼັງຈາກເຮົາເທົາເຂົ້າໃສ່ແອບໄວ້ແລ້ວ ຕໍ່ມາຈອຍກໍຄືຈະກຽມໄປເຜົາຍອດຫວາຍເດີທຸກຄົນ ເພື່ອຈະເຮັດແຈ່ວກິນມື້ແລງນີ້. ກໍຄືເອົາຍອດຫວາຍມາໃສ່ໃນເຕົາໄຟ ແລ້ວກໍພະຍາຍາມດັງໄຟໃສ່ເລື້ອຍໆ ຈົນກວ່າຍອດຫວາຍມັນຈະສຸກ ຈົນກວ່າຍອດຫວາຍມັນຈະໄໝ້ເດີທຸກຄົນ. ເພາະວ່າເຮົາເຜົາຍອດຫວາຍນີ້ກໍໃຊ້ເວລາດົນເຕີບເດ້ ກວ່າຈອຍຊິເຜົາແລ້ວ. ແຕ່ເວລາຈອຍຖ່າຍ ຈອຍກໍຊິຕັດເອົາມາແບບວ່າໃຫ້ມັນເຫຼືອສັ້ນທີ່ສຸດເທົ່າທີ່ຈະເຮັດໄດ້ ເພາະວ່າຄັນຄລິບມັນຍາວເກີນໄປ ການພາກສຽງຈອຍກໍບໍ່ຮູ້ຊິເວົ້າອີ່ຫຍັງອີກແລ້ວ ຢ່າງຄົນເບິ່ງມັນກໍຊິໜ້າເບື່ອ ເພາະວ່າຄລິບມັນຍາວເກີນໄປແບບນີ້ ແລ້ວກໍບໍ່ ສາລະມັນກໍບໍ່ຄ່ອຍມີອີ່ຫຍັງປານໃດແບບນີ້ນະທຸກຄົນ. ເຮົາກໍເລີຍຕ້ອງແບບວ່າເອົາແບບໄວໆ ລຽວໆ ເລີຍ ເຮົາຕ້ອງຣີວິວໃຫ້ມັນໄວຂຶ້ນ ຈາກຄລິບທີ່ເຮົາຖ່າຍມັນຍາວໆ ກໍຢາກໃຫ້ມັນເຫຼືອສັ້ນທີ່ສຸດເທົ່າທີ່ຈະເຮັດໄດ້. ຫຼັງຈາກເຮົາເຜົາຍອດຫວາຍໄປດົນສັກພັກໜຶ່ງມັນສຸກແລ້ວ ຕໍ່ມາຈອຍກໍຕ້ອງເອົາໝາກເຜັດໝາກເອືອດຫັ້ນແຫຼະທຸກຄົນ ມາຫອຍ ກຽມຈະຈີ່ຕຳເຮັດແຈ່ວຍອດຫວາຍເດີທຸກຄົນ. ເຮົາກໍຈະຕ້ອງເອົາໝາກເອືອດມາຫອຍເພື່ອຈີ່ ເພື່ອຈະມາຕຳເຮັດແຈ່ວຍອດຫວາຍທຸກຄົນ. ຫຼັງຈາກຈີ່ໝາກເອືອດແລ້ວ ແລ້ວຕໍ່ມາຈອຍກໍຕ້ອງປອກຍອດຫວາຍເອົາໄວ້ເດີ ເພື່ອຈອຍຈະໄປຕຳເດີທຸກຄົນ. ເຮົາກໍຈະຕ້ອງປອກຍອດຫວາຍເອົາໄວ້ກ່ອນ ເພາະວ່າຄັນເຮົາຕຳແລ້ວປອກຍອດຫວາຍໃສ່ມັນຊັກຊ້າແບບນີ້ ເຮົາກໍເລີຍຕ້ອງເອົາຍອດຫວາຍມາປອກໄວ້ເລີຍແບບນີ້ນະທຸກຄົນ. ຫຼັງຈາກເຮົາປອກຍອດຫວາຍແບບຜ່ານໄປດົນສັກພັກໜຶ່ງ ກໍຄືກຽມ ມາແລ້ວແລ້ວເດີທຸກຄົນ ສຳລັບການປອກຍອດຫວາຍກຽມມາ. ຕໍ່ມາກໍຈະຕ້ອງເອົາຄົກມາວາງໄວ້ ແລ້ວກໍຈະເອົາຂ່າໃສ່ໜ້ອຍໜຶ່ງ ເອົາຂ່າໃສ່ ແລ້ວກໍເອົາກະທຽມໃສ່ ຫຼັງຈາກນັ້ນແລ້ວກໍເກືອໃສ່ ແລ້ວກໍໃສ່ດ້ວຍແປ້ງນົວ ຫຼັງຈາກນັ້ນແລ້ວກໍເອົາສາກມາຕຳເດີທຸກຄົນ. ຫຼັງຈາກຕຳຜ່ານໄປດົນສັກພັກໜຶ່ງ ມັນແຫຼກແລ້ວ ຕໍ່ມາກໍເອົາໝາກເຜັດທີ່ເຮົາຈຽນມາໃສ່. ອັນນີ້ຄືການເຮັດແຈ່ວຂ່າຂອງຈອຍ ບໍ່ແມ່ນ ເຮັດແຈ່ວຍອດຫວາຍຂອງຈອຍ ກໍຄືມີແຄ່ນີ້ເດີທຸກຄົນ. ຫຼັງຈາກໝາກເຜັດຫຍັງແຫຼກໝົດແລ້ວ ຕໍ່ມາກໍຍອດຫວາຍມາໃສ່ ແລ້ວກໍເອົາສາກຕຳເຂົ້າໄປຈົນກວ່າມັນຈະແຫຼກເດີ. ຫຼັງຈາກຕຳເຂົ້າໄປ ເຂົ້າກັນມັນແຫຼກແລ້ວ ຕໍ່ມາກໍຄືກຽມຈະຕ້ອງຕັກໃສ່ຖ້ວຍເພື່ອຈະກິນເດີ. ກໍຄືເຮັດແນວກິນເອງແບບງ່າຍໆ ແລ້ວກໍກິນແບບງ່າຍໆແບບນີ້ທຸກຄົນ. ຄືລຽບຮ້ອຍສຳລັບແນວກິນຂອງຈອຍມື້ແລງນີ້ ກໍຄືມີແຄ່ນີ້ເດີທຸກຄົນ ຄືກິນແຈ່ວຍອດຫວາຍ ເປັນຂອງແຊບ ແລ້ວກະດຽວນີ້ຫາກິນຍາກແຮງ ຍອດຫວາຍຢູ່ບ້ານຈອຍນະ ແບບວ່າຍອດຫວາຍຫວານເດີທຸກຄົນ ບໍ່ໄດ້ຂົມເດ້ ຄືຍອດຫວາຍບ້ານຈອຍຈະຫວານແຮງເລີຍແຫຼະ. ຫຼັງຈາກນີ້ຄືກິນເຂົ້າມາເດີທຸກຄົນ ກິນເຂົ້ານຳກັນ ເຮັດເອງກິນເອງ ແຊບບໍ່ແຊບກໍຄືແຊບ ເພາະວ່າມັກແນວໃດເຮັດກິນແນວນັ້ນ ກໍຄືແຊບເລີຍແຫຼະທຸກຄົນ. ແລະສຳລັບຄລິບໂຕນີ້ຈອຍກະຖ່າຍໄປຖ່າຍມາກະຈົບບ່ອນກິນເຂົ້າຄືເກົ່າທຸກຄົນ ເພາະວ່າທຸກໆຄັ້ງເວລາຖ່າຍຄລິບມາກະຈົບບ່ອນກິນເຂົ້າເປັນເລື່ອງປົກກະຕິ. ສຳລັບຜູ້ໃດມັກເບິ່ງຄລິບແບບນີ້ກະຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍໄປ ບາຍບາຍ.